ພາຍຫຼັງທີ່ໄດ້ຮັບແຈ້ງຄວາມວ່າມີເຫດການຍິງກັນຕາຍຢູ່ເສັ້ນທາງ 450 ປີເນາະ, ຫ່າງຈາກເສັ້ນທາງ 450 ປີເຂົ້າໄປນີ້ປະມານ 600 ແມັດ. ພວກເຮົາໄດ້ແຕ່ງຕັ້ງໃຫ້ພະນັກງານວິຊາສະເພາະລົງກວດກາສະຖານທີ່ເກີດເຫດ ໂດຍສົມທົບກັບກົມສືບສວນສອບສວນ, ກົມສືບຂ່າວອາຍາ ແລະ ກົມຕຳຫຼວດນິຕິວິທະຍາ ລົງກວດກາສະຖານທີ່ເກີດເຫດ. ຜ່ານການລົງນີ້ ໝາຍຄວາມວ່າ ຈຶ່ງຮູ້ວ່າເຫດການນີ້ເກີດຂຶ້ນນີ້ມີຈິງແທ້ ແລະ ເຫັນຜູ້ເສຍຊີວິດນີ້ຈຳນວນສອງຄົນເນາະ ເປັນເພດຊາຍ. ຜ່ານການກວດກາສະຖານທີ່ເກີດເຫດ, ເຈົ້າໜ້າທີ່ພວກເຮົາໄດ້ສຸມໃສ່ຕິດຕາມເນາະ, ຂຶ້ນບັນຊີເປົ້າໝາຍ, ກຳນົດເປົ້າໝາຍ, ຖືວ່າໄດ້ພາຍໃນ 5 ວັນ, ຖືວ່າພວກເຮົາສາມາດກຳນົດຕົວເປົ້າໝາຍໄດ້ເນາະ. ພາຍຫຼັງທີ່ກຳນົດຕົວເປົ້າໝາຍໄດ້ແລ້ວ, ຖືວ່າພວກເຮົາໄດ້ຂຶ້ນແຜນໃນການໄລ່ຊອກໄລ່ຈັບ. ໃນການຂຶ້ນແຜນໄລ່ຊອກໄລ່ຈັບ, ກຳນົດຕົວເປົ້າໝາຍລວມທັງໝົດ ຖືວ່າໃຊ້ເວລາຢູ່ 9 ວັນ, ພວກເຮົາສາມາດຈັບຕົວຜູ້ກະທຳຜິດໄດ້ເນາະ. ຜ່ານການສອບສວນຈຶ່ງຮູ້ວ່າ ທ້າວ ບຸນຍະເດດ ດວງບຸບຜາ ຫຼື ຈິວ ຫຼື ຈອນວິກເນາະ, ອາຍຸ 24 ປີ, ສັນຊາດລາວ, ອາຊີບກຳມະກອນ, ປັດຈຸບັນຢູ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນເນາະ, ເຊິ່ງເປັນຜູ້ກໍ່ເຫດ ແລະ ກໍໄດ້ຍອມຮັບສາລະພາບຕໍ່ເຈົ້າໜ້າທີ່ພວກເຮົາວ່າ ຕໍ່ກັບເຫດການຄາດຕະກຳທ້າວ ພິດສະນີກອນ ເພັດວົງສາ ຫຼື ຈິມມີ ແລະ ທ້າວ ສອນສຸລິຍາ ສຸມບຸນທາ ຫຼື ຫອຍນີ້ເນາະ, ໃນຄັ້ງວັນທີ 21 ເດືອນ 1 ປີ 2020 ນັ້ນ, ຜູ້ກ່ຽວແມ່ນໄດ້ລົງມືຄາດຕະກຳແທ້. ສາເຫດ ແລະ ແຮງຈູງໃຈທີ່ພາໃຫ້ມີການລົງມືໃນຄັ້ງນີ້ເນາະ, ຍ້ອນວ່າໃນໄລຍະທີ່ຜ່ານມາ ຜູ້ກໍ່ເຫດເນາະ ແລະ ຜູ້ເສຍຊີວິດແມ່ນມີການພົວພັນເນາະ ຄ້າຂາຍອາວຸດເສິກນຳກັນເປັນຈຳນວນຫຼາຍຄັ້ງນະ. ການຄ້າຂາຍອາວຸດເສິກນີ້ໝາຍຄວາມວ່າ ຖືວ່າໄດ້ມີການຕິດໜີ້ຕິດສິນກັນນັ້ນແຫຼະເນາະ. ພາຍຫຼັງຕິດໜີ້ກັນແລ້ວ ແມ່ນໄດ້ຖາມເງິນຖາມໜີ້ນຳກັນຫຼາຍເທື່ອ ແລະ ເກີດມີການນາບຂູ່ກັນເນາະ, ໂດຍສະເພາະແມ່ນຝ່າຍຜູ້ເສຍຊີວິດໄດ້ນາບຂູ່ວ່າຈະຂ້າຜູ້ກ່ຽວ. ເມື່ອເປັນເຊັ່ນນັ້ນ ຜູ້ກ່ຽວຈຶ່ງໄດ້ມີຄວາມຄຽດແຄ້ນ ແລະ ໄດ້ມີການວາງແຜນຄາດຕະກຳທ້າວຈິມມີ ແລະ ທ້າວຫອຍນີ້ກ່ອນ. ຖືວ່າກ່ຽວກັບແຮງຈູງໃຈເນາະ ທີ່ເຮັດໃຫ້ເກີດມີບັນຫາຂໍ້ຂັດແຍ່ງອັນນີ້ນີ້ ກໍເນື່ອງຈາກວ່າໄດ້ມີການນາບຂູ່ ແລະ ໄດ້ມີການຮ້ອງກັນໄປຫັ້ນແຫຼະ ຂູ່ຢູ່ປ່າຈຳນວນຫຼາຍຄັ້ງແລ້ວເນາະ. ແລ້ວມາຄັ້ງນີ້ຖືວ່າທັງສອງຝ່າຍໄດ້ນັດກັນເພື່ອໄປຊື້ອາວຸດນຳກັນ ແລະ ຈະຈ່າຍເງິນນຳກັນ. ອາວຸດທີ່ຄ້າງໜີ້ໃນຜ່ານມານະ ຖືວ່າໄດ້ຈ່າຍເງິນໃຫ້ກັນກ່ອນແລ້ວ. ຫຼັງຈາກຈ່າຍເງິນໃຫ້ກັນກ່ອນແລ້ວ ແລ້ວຈຶ່ງໄດ້ມີການວ່າໄປເອົາອາວຸດມາໃຫ້. ໃນເວລາໄປເອົາອາວຸດມາໃຫ້ນີ້ ຖືວ່າທ້າວບຸນຍະເດດນີ້ ຖືວ່າໄດ້ກະກຽມປືນ ຖືວ່າເຂົ້າລຳກ້ອງລຽບຮ້ອຍມາ ແລ້ວໄດ້ຍິງເນາະ, ຖືວ່າໄດ້ຍິງທ້າວຈອນນີນີ້ກ່ອນ. ຫຼັງຈາກຍິງທ້າວຈອນນີກ່ອນແລ້ວ ຈຶ່ງໄດ້ຍິງທ້າວຫອຍເນາະ, ເຮັດໃຫ້ທັງສອງນີ້ເສຍຊີວິດຄາທີ່ ແລະ ຜູ້ກ່ຽວກໍຖືວ່າໄດ້ເອົາຕົວຫຼົບໜີ. ຖືວ່າຈາກເຫດການຫັ້ນແຫຼະ ໃນເຫດການເກີດຂຶ້ນວັນທີ 21 ເວລາປະມານ 19 ໂມງ 30 ຖືວ່າຜູ້ກ່ຽວໄດ້ກໍ່ເຫດສຳເລັດແລ້ວ ໄດ້ເອົາຕົວຫຼົບໜີໄປຮອດເຮືອນແລ້ວ ຖືວ່າໄດ້ຫຼົບໜີໄປຢູ່ນຳພໍ່ຢູ່ແຂວງຈຳປາສັກເນາະ, ໄປຢູ່ນຳພໍ່ຢູ່ແຂວງຈຳປາສັກແລ້ວ ຕົກມາຮອດວັນທີ 29 ເນາະ ຜູ້ກ່ຽວແມ່ນໄດ້ກັບຄືນມາວຽງຈັນ ແລະ ຖືວ່າໄດ້ປະອາວຸດເສິກເນາະ ທີ່ນຳມາຄາດຕະກຳສອງຄົນດັ່ງກ່າວນີ້ ໄວ້ຢູ່ແຂວງຈຳປາສັກ ໄວ້ນຳພີ່ນ້ອງເນາະ ແລ້ວຂຶ້ນມາຮອດວຽງຈັນ ຖືວ່າຈຶ່ງຖືກເຈົ້າໜ້າທີ່ພວກເຮົາຈັບໄດ້ເນາະ.